ສາວພິນ ສາວພອນເນາະ. ເຮົາຊິພາມາເບິ່ງການສົມໂພດພະເນາະ. ມື້ອື່ນມີສົມໂພດພະຢູ່ບ້ານທ່າຄຳລຽນເນາະ ແລະ ເຮົາຊິພາພໍ່ແມ່ພີ່ນ້ອງໄປເບິ່ງກັນເນາະວ່າມັນງາມສ່ຳໃດເນາະ. ໄປເບິ່ງກັນເລີຍ. อาตมาเคยพูดให้พระฟัง แต่บางคนก็อาจจะสนใจ ถ้าหากว่าคนปฏิบัติอยู่ พิจารณาอยู่เรื่อยไป ตอนปลายถึงจะรู้จักมันลงไป มันจะไปลงตรงนั้นแหละ มันสิ้นแล้ว ขีณาสาโว คือสิ้นแล้ว ไม่ต้องเดิน ไม่ต้องถอย ไม่ต้องหยุด หยุดก็ไม่มี เดินก็ไม่มี ถอยก็ไม่มี หมด อันนี้ให้เอาไปพิจารณาไว้ให้มันชัดในจิตของตนเอง ตรงนั้นมันจะไม่มีอะไรที่ดี ອັນນີ້ແມ່ນຜາຍອັນນັ້ນ ຜາຍມຸງຄຸນເນາະ ແບບໃຜອັນຊິມານັ້ນແຫຼະ ກໍເຮົາກໍມາ ໃຜຊິນັ່ງບ່ອນໃດໄດ້ເລີຍເນາະ ເລືອກເລີຍ. ອັນນີ້ມັນກໍໃໝ່หรือเก่า มันเป็นกับผู้ที่มีปัญญาเฉลียวฉลาด ผู้ที่ไม่มีปัญญาไม่มีความฉลาดมันก็แก้ไม่ได้ จะดูสภาพต้นไม้ก็ได้ ต้นมะม่วงก็ดี ต้นขนุนก็ดี ทุกต้น ถ้ามันเกิดแอบๆกันอยู่นะ บางทีต้นหนึ่งมันโตกว่า ต้นเล็กมันน้อมหนีไปนู่น ทำไมมันเป็นอย่างนั้น ใครไปบอกมัน นี่คือธรรมชาติ ธรรมชาตินี่มันมีทั้งดีทั้งชั่ว ทั้งผิดทั้งถูกนะ มันวนไปทางถูกก็ได้ วนไปทางผิดก็ได้ ต้นไม้ธรรมดาถ้าเราปลูกติดๆกัน แล้วก็ต้นหนึ่งมันโตก่อน ต้นที่มันโตทีหลังชอบแอบๆไปข้างนอก ทำไมมันเป็นอย่างนั้น ใครไปบอกมันไหม ใครไปแต่งมันไหม นั่นคือธรรມຊາດ ມັນເປັນທຳມະ. อย่างตัณหาคือความอยาก ไม่ใช่ว่ามีอะไรก็เขียนออก เขียนออก เขียนออกทั้งนั้น จนวันหนึ่งหมดคำพูดที่พระพุทธเจ้าจับ คำพูดอันนั้นไม่ใช่คำพูดของนักปราชญ์ ให้จำไว้ ตัวเราเองถ้าไปทิ้งอนิจจังเสีย ก็ไม่ใช่นักปราชญ์เหมือนกัน ไม่ใช่นักปฏิบัติ ถ้าเห็นอารมณ์ ได้ยินอารมณ์ พบประสบอะไรมากใจ ก็ว่า ອັນນີ້ຄືໝາກຄູນເນາະ ແລ້ວເຮົາ ທຳໃຫ້ມັນແຮງໆເຂົ້າໄປ ໄດ້ເລີຍເນາະ ຈັບມັນຕອນດຽວເທົ່ານີ້ ຢ່າໄປເອົາອະໄລມັນມາກ ເອົາອັນດຽວນີ້ ຈຸດນີ້ເປັນຈຸດທີ່ສຳຄັນ ຈຸດຕາຍເລີຍນະນີ້. ວັດບ້ານເຮົາຄືວັດນ້ຳຖ້ວມເນາະ ນີ້ຄືຈຸດຕາຍ ນັກປະຕິບັດຢ່າໄປຖິ້ມມັນ ຖ້າຖິ້ມອັນນີ້ມີຫວັງໄດ້ວ່າມີທຸກ ຫວັງໄດ້ວ່າຜິດເປັນປະມານ ຖ້າໄມ່ເອົາອັນນີ້ເປັນຫຼັກປະຕິບັດຂອງຕົນ ແລະເຊື່ອແນ່ວ່າມັນຜິດ ແລະມັນກໍຖືກຢູ່ໄດ້ອີກຕໍ່ໄປ ເພາະຫຼັກນີ້ມັນດີມາກ ນີ້ຄວາມເປັນຈິງມັນເປັນແບບນັ້ນ ວ່າທຳມະທີ່ແທ້ຈິງຄືພູດຂຶ້ນໃນວັນນີ້ ມັນກໍເທົ່ານີ້ ມັນໄມ່ມີອະໄລມາກ ເຫັນອະໄລກໍເຫັນສັກວ່າຮູບ ເວທະນາ ສັນຍາ ສັງຂານ ວິນຍານ ສັກວ່າຮູບ ສັກວ່າເວທະນາ ສັກວ່າສັນຍາ ສັກວ່າສັງຂານ ສັກວ່າວິນຍານ ມັນເປັນຂອງສັກວ່າ ມັນຈະແນ່ນອນເນາະ. ແລ້ວໄປຕັດດອກໄຜ່ບໍ່ໄດ້ເນາະ ເຮົາກໍບອກໄວ້ກ່ອນເລີຍ ອັນນີ້ດອກໄຜ່ ໄປຕັດເດີ ໄປຕັດເດີ ຢ່າໃຫ້ຂ້ອຍພາດ. ຖ້າເຮົາມາຮູ້ເລື່ອງ ກໍຈະຄາຍຄວາມກຳໜັດ ຄາຍຄວາມຮັກໃຄ່ ຄາຍຄວາມຍຶດໝັ້ນ ຄາຍຄວາມຖືໝັ້ນ. ທຳໄມເຖິງຄາຍ? ກໍມັນເຂົ້າໃຈ ເພາະມັນຮູ້ ມັນປ່ຽນອອກຈາກອະວິຊຊາ ມັນກໍປ່ຽນອອກມາຈາກນັ້ນແຫຼະ. ຕົວວິຊານີ້ແຫຼະ ມັນຄລອດອອກຈາກອະວິຊຊາ ມາເປັນຕົວວິຊາຂຶ້ນມາ. ຕົວຮູ້ນີ້ມັນຈະຄລອດອອກມາຈາກຄວາມໄມ່ຮູ້ ຕົວສະອາດນີ້ມັນຈະຄລອດອອກຈາກຄວາມສົກກະປົກ. ມັນເປັນຢ່າງນີ້ ຖ້າເຮົາໄມ່ຖິ້ມອະນິດຈັງ ຄືພະທີ່ຮຽກວ່າພະພຸດທະອົງນັ້ນ ທີ່ວ່າພະພຸດທະອົງຂອງເຮົານິບພານແລ້ວ ຢ່າງໜຶ່ງກໍໄມ່ໃຊ່ ຖ້າເປັນສ່ວນລຶກເຂົ້າໄປ ພະພຸດທະເຈົ້າຍັງບອກ ຕິດຕໍ່ພວກເຮົາໄດ້ເນາະ ພວກເຮົາຊິພາມາ ເພາະວ່າພວກເຮົາເປັນແມ່ອອກຄ້ຳເຂົ້າຍາຄູຢູ່ແລ້ວນະ ແບບນີ້ນະ. ກໍເໝືອນກັນກັບຄຳວ່າພິກຂຸ ຖ້າແປວ່າຜູ້ຂໍແລ້ວ ມັນກໍກວ້າງ ເອົາມາໃຊ້ໄດ້ເໝືອນກັນ ແຕ່ວ່າໃຊ້ມາມາກກໍຜິດໄປ ຄືມັນຂໍເລື້ອຍໆ ຖ້າເຮົາພູດໄປໃຫ້ຊຶ້ງດີກວ່ານັ້ນ. ພິກຂຸ ແປວ່າຜູ້ເຫັນໄພໃນສົງສານ ອາກະພິກຂຸ ມັນຊຶ້ງໄໝລະ? ມັນໄມ່ໄປໃນຮູບນັ້ນເສຍ ມັນສູງກວ່າກັນ. ການປະຕິບັດທຳມະມັນກໍຢ່າງນັ້ນ ເຂົ້າໃຈໃນທຳມະໄມ່ທົ່ວເຖິງ ມັນກໍເປັນຢ່າງໜຶ່ງ ທຳມະເຂົ້າໄປທັງທົ່ວເຖິງ ມັນກໍເປັນຢ່າງໜຶ່ງ ມັນມີຄຸນຄ່າມາກທີ່ສຸດ. ອັນນີ້ເຮົາໃຫ້ມັນອີ່ມ ຖ້າເຮົາພິຈາລະນາແລ້ວນະ ມັນຈະໂອນອອກໄປຈາກຕັນຫາ ມັນຈະພິຈາລະນາຕັນຫາ ມັນຈະເຂຍົ້າຕັນຫານັ້ນໃຫ້ໝົດ ໃຫ້ເບົາ ໃຫ້ບາງໄປເອງ ເໝືອນກັບທຳມະຊາດ. ຕົ້ນໄມ້ຕ່າງໆນັ້ນແຫຼະ ໃຜໄປບອກ ໃຜໄປສະກິດມັນ ມັນກໍພູດໄມ່ໄດ້ ມັນກໍທຳໄມ່ໄດ້.